ໃນວັນທີ 12 ມີນາ 2026 ທີ່ສະໂມສອນແຂວງໄຊສົມບູນ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດຄວາມໝັ້ນຄົງ ແລະ ການປົກຄອງ, ຜູ້ຊີ້ນຳວຽກງານຮອບດ້ານແຂວງໄຊສົມບູນ ໄດ້ພົບປະໂອ້ລົມຕໍ່ພະນັກງານຫຼັກແຫຼ່ງແຂວງໄຊສົມບູນ. ມີສະຫາຍ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາພັກແຂວງ, ສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ບັນດາສະຫາຍຄະນະປະຈຳພັກແຂວງ, ພະນັກງານຫຼັກແຫຼ່ງ, ບັນດາພະແນກການ ແລະ ຄະນະພັກຄະນະບັນຊາກອງພັນໃຫຍ່ 101 ເຂົ້າຮ່ວມ. ຕະຫຼອດໄລຍະປີ 2025 ຜ່ານມາ, ຄະນະພັກ, ສະພາປະຊາຊົນ, ອົງການປົກຄອງແຂວງ ໄດ້ເອົາໃຈໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຄຽງຄູ່ກັບການຈັດຕັ້ງເຜີຍແຜ່ເຊື່ອມຊຶມບັນດານິຕິກຳຕ່າງໆ ໃຫ້ຖັນແຖວສະມາຊິກພັກ, ພະນັກງານ, ລັດຖະກອນ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ ຢ່າງເປັນຂະບວນການກວ້າງຂວາງເລິກເຊິ່ງ ແລະ ທົ່ວເຖິງເປົ້າໝາຍ. ນຳພາສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 10 ບ້ານ, ເທົ່າກັບ 200% ຂອງແຜນປີ. ສ້າງບ້ານປ້ອງກັນຄວາມສະຫງົບດີໄດ້ 11 ບ້ານ, ເທົ່າກັບ 137.5% ຂອງແຜນປີ. ແກ້ໄຂປາກົດການຫຍໍ້ທໍ້ຕ່າງໆພາຍໃນແຂວງ ເປັນຕົ້ນ ການຕັ້ງສະໝາມໄຮ່ຂັງສັດຢູ່ເຂດຫວງຫ້າມ, ລັກລອບຂຸດຄົ້ນແຮ່ຄຳ, ຕັດໄມ້, ຂີ້ລັກງັດແງະ, ອາວຸດບໍ່ຖືກຕ້ອງ, ບັນຫາອຸບັດຕິເຫດ ແລະ ອື່ນໆ ຫຼຸດໜ້ອຍຖອຍລົງເທື່ອລະກ້າວ. ພ້ອມກັນນັ້ນ ໄດ້ເປັນເຈົ້າການສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢ່າງແຂງແຮງ, ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານການເງິນຄັ້ງທີ 9 ຂອງລັດຖະບານ ກໍຄືການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານການເງິນປະຈຳປີ 2025 ຂອງແຂວງ, ຕິດພັນກັບການຈັດຕັ້ງປະຕິບັດດຳລັດ 414/ລບ ແລະ ວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນຢ່າງມີແຜນການ, ມີຈຸດສຸມລະອຽດ, ເຮັດໃຫ້ເສດຖະກິດມະຫາພາກຂອງແຂວງຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງຕາມທິດຫັນເປັນທັນສະໄໝ, ເຊິ່ງລວມຍອດຜະລິດຕະພັນພາຍໃນ GDP ຢູ່ໃນລະດັບ 7.6%, ສະເລ່ຍໃສ່ຫົວຄົນບັນລຸໄດ້ 27.97 ລ້ານກີບ. ໄດ້ເອົາໃຈໃສ່ນຳພາຄຸ້ມຄອງການລົງທຶນຂອງລັດ, ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍ, ລະບຽບການ ແລະ ສັນຍາ, ໄປພ້ອມກັບການປັບປຸງລະບອບລະບຽບການ, ກົນໄກການຄຸ້ມຄອງ ແລະ ສົ່ງເສີມການຄ້າການລົງທຶນ ມີຄວາມສະດວກວ່ອງໄວຂຶ້ນກວ່າເກົ່າ, ອັນໄດ້ເຮັດໃຫ້ການລົງທຶນຂອງເອກະຊົນຢູ່ພາຍໃນແຂວງນັບມື້ເພີ່ມຂຶ້ນ. ໃນໂອກາດດັ່ງກ່າວ, ສະຫາຍຮອງນາຍົກລັດຖະມົນຕີໄດ້ໃຫ້ກຽດໂອ້ລົມ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ແຂວງໄດ້ມີຄວາມພະຍາຍາມບຸກບືນຕະຫຼອດໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກຕື່ມບາງດ້ານ, ເປັນຕົ້ນ ໃຫ້ສືບຕໍ່ຫັນກຳລັງລົງກໍ່ສ້າງຮາກຖານການເມືອງ, ແກ້ໄຂໜໍ່ແໜງທີ່ຈະພາໃຫ້ເກີດຄວາມບໍ່ສະຫງົບດ້ວຍຫຼາຍມາດຕະການ, ຫຼາຍວິທີການ ຢ່າງມີຈຸດສຸມ ແລະ ແທດເຖິງຕົວຈິງ. ຈັດຕັ້ງເຊື່ອມຊຶມແນວທາງຂອງພັກ, ລະບຽບກົດໝາຍຂອງລັດ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ເຂົ້າສູ່ວຽກງານຕົວຈິງ, ປັບປຸງກໍ່ສ້າງພະນັກງານໃຫ້ມີຄຸນນະພາບ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມຊື່ສັດຈົງຮັກພັກດີຕໍ່ປະເທດຊາດ, ມີນ້ຳໃຈພິລາດຫານເສຍສະຫຼະສູງ, ໃຫ້ຄະນະພັກແຕ່ລະຂັ້ນເອົາໃຈໃສ່ປັບປຸງກົງຈັກການຈັດຕັ້ງ ແລະ ກໍ່ສ້າງພະນັກງານສືບທອດໃຫ້ມີຄວາມຕໍ່ເນື່ອງ, ເປັນເຈົ້າການກຳສະພາບຂອງກຸ່ມຄົນບໍ່ດີທີ່ຫວັງມ້າງເພທຳລາຍປະເທດຊາດ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນພາຍໃນ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ ເພື່ອດຶງດູດການລົງທຶນຢູ່ແຂວງ ນັບມື້ນັບຫຼາຍຂຶ້ນກວ່າເກົ່າ.